ຍິນດີຕ້ອນຮັບສູ່ລາຍການຮຽນຮູ້ກົດໝາຍລາວ ໂດຍໂຄເຄນ ອິນສຸວັນ. You are listening to Lao Law Learning by Cocaine Insuwan. ສະບາຍດີບັນດາທ່ານທຸກທ່ານ, ຂໍຕ້ອນຮັບສູ່ຊ່ອງຢູທູບ ໂຄເຄນ Lao Law Learning. ກໍມື້ນີ້ໄດ້ຢິບຍົກເອົາເນື້ອໃນຂອງປະມວນກົດໝາຍແພ່ງວ່າດ້ວຍການແບ່ງປັນສິນສົມສ້າງມາອະທິບາຍ ແລະ ມາແລກປ່ຽນ ມາຊີ້ແຈງຕໍ່ກັບທຸກທ່ານທີ່ໃຫ້ກຽດໃນການຕິດຕາມຮັບຊົມນີ້. ກໍສຳລັບການແບ່ງປັນສິນສົມສ້າງນີ້ ປະມວນກົດໝາຍແພ່ງຂອງ ສປປ ລາວ ກໍໄດ້ກຳນົດຢ່າງຈະແຈ້ງໃນມາດຕາທີ 181 ໄວ້ດັ່ງນີ້ເນາະ. ສຳລັບຜົວເມຍທີ່ໄດ້ມີການຢ່າຮ້າງກັນ, ສິນສົມສ້າງຈະໄດ້ຖືກນຳມາແບ່ງປັນຕາມກົດໝາຍ, ເຊິ່ງເນາະ ໃຫ້ປະຕິບັດດັ່ງນີ້ເນາະ. ອັນທີໜຶ່ງແມ່ນຊັບ, ສຳລັບຊັບເດີມນີ້ເນາະ, ຊັບເດີມນີ້ລະແມ່ນຂອງຝ່າຍໃດກໍໃຫ້ຕົກເປັນຂອງຝ່າຍນັ້ນເນາະ, ໂດຍທີ່ວ່າບໍ່ມີສ່ວນກ່ຽວຂ້ອງທີ່ຈະໄປແຕະຕ້ອງຊັບເດີມເນາະ. ຊັບເດີມທີ່ຂ້າພະເຈົ້າໄດ້ອະທິບາຍໄປແລ້ວໃນຄລິບກ່ອນໆ ວ່າເປັນຊັບທີ່ໄດ້ມາກ່ອນການແຕ່ງດອງ ຫຼືວ່າຊັບທີ່ໄດ້ມາຈາກການສືບທອດມູນມໍລະດົກພໍ່ຫຼືແມ່ຂອງຜົວຫຼືເມຍຫັ້ນ. ສາມ ແມ່ນຊັບທີ່ໄດ້ຈາກການມອບໂອນໃຫ້ສະເພາະຜົວຫຼືເມຍພາຍຫຼັງການແຕ່ງດອງ, ອັນນີ້ແມ່ນຊັບເດີມເນາະ. ຖືວ່າເວລາແບ່ງປັນກັນຊັບເດີມນີ້ ຂອງຝ່າຍໃດກໍຕົກເປັນຂອງຝ່າຍນັ້ນເນາະ, ໂດຍທີ່ບໍ່ມີການແຕະຕ້ອງເນາະ ສຳລັບຊັບເດີມເນາະ. ແລະ ສຳລັບສິນສົມສ້າງ, ສິນສົມສ້າງທີ່ຜົວເມຍສ້າງສາຫາມານຳກັນໄດ້ ໃນເວລາທີ່ເປັນຜົວເມຍນຳກັນນັ້ນ, ຜົວເມຍຕ້ອງໄດ້ມາແບ່ງກັນຄົນລະເຄິ່ງເນາະ, ຖ້າວ່າຫາກບໍ່ມີຝ່າຍໃດຜິດເນາະ. ຍົກເວັ້ນວ່າຖ້າວ່າມີຝ່າຍໃດຝ່າຍໜຶ່ງມີຄວາມຜິດເນາະ ໃນສະຖານທຳມິດສະຈານ, ການສໍ້ໂກງ ຫຼື ການຍັກຍອກສິນສົມສ້າງຫັ້ນ ໂດຍມີຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ, ຝ່າຍນັ້ນຈະໄດ້ຮັບສິນສົມສ້າງພຽງໜຶ່ງສ່ວນສາມເທົ່ານັ້ນ. ໝາຍຄວາມວ່າ ສິນສົມສ້າງທັງໝົດຈະມາເຮັດເປັນສາມສ່ວນເນາະ. ຖ້າວ່າຜູ້ໃດຜິດໃນຂໍ້ຫາທຳມິດສະຈານ, ການສໍ້ໂກງ ຫຼື ຍັກຍອກສິນສົມສ້າງ ຈະໄດ້ຮັບສ່ວນທີ່ເປັນສົມສ້າງແຕ່ໜຶ່ງສ່ວນເທົ່ານັ້ນ. ຍົກຕົວຢ່າງວ່າເນາະ, ສົມມຸດວ່າເມຍຫຼິ້ນບ່າວບໍ ຫຼືວ່າຜົວຫຼິ້ນແຜ່ຜ່ານສາວ, ອາດຈະໄປເອົາເມຍນ້ອຍຮ້ອຍເມຍປາຍ ຫຼືວ່າເມຍຫຼິ້ນຊູ້ຈັ່ງຊີ້ເນາະ. ຜູ້ທີ່ຜິດໃນສະຖານທຳມິດສະຈານນີ້ນະ, ເຂົາເອີ້ນວ່າທຳມິດສະຈານເນາະ, ຈະໄດ້ຮັບສິນສົມສ້າງພຽງແຕ່ໜຶ່ງສ່ວນເນາະ. ຫາກມີຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດອອກມາເດ້ເນາະ. ແລະ ໃນກໍລະນີທີ່ມີລູກທີ່ຍັງບໍ່ທັນພົ້ນກະສຽນອາຍຸເນາະ 18 ປີຫັ້ນເນາະ, ໝາຍຄວາມວ່າຖ້າວ່າລູກນີ້ອາຍຸ 10 ປີຂຶ້ນໄປເນາະ, ອາຍຸ 10 ປີ 7 ຫາ 10 ປີຂຶ້ນໄປ, ສານຈະໃຫ້ລູກເປັນຜູ້ເລືອກວ່າລູກນີ້ຊິຢູ່ກັບໃຜ, ຢູ່ກັບພໍ່ ຫຼື ຢູ່ກັບແມ່ເນາະ. ແຕ່ຖ້າວ່າລູກຫາກອາຍຸຕ່ຳກວ່າ 7 ປີລົງມານີ້ເນາະ, ສານກໍຈະພິຈາລະນາໃຫ້ລູກຫັ້ນຢູ່ແຕ່ນຳແມ່. ໝາຍຄວາມວ່າກົດໝາຍວ່າດ້ວຍການປົກປ້ອງສິດຜົນປະໂຫຍດຂອງເດັກກໍໄດ້ກຳນົດໃນການສິດໃນການລ້ຽງດູເດັກຫັ້ນເນາະ, ເພາະວ່າເດັກຕ່ຳກວ່າ 7 ປີນີ້ຖືວ່າຍັງນ້ອຍຫຼາຍເນາະ, ຕ້ອງການຄວາມອົບອຸ່ນຈາກຜູ້ເປັນແມ່ຫຼາຍກວ່າຜູ້ເປັນພໍ່ເນາະ. ຄັນຊັ້ນສານຈຶ່ງຕັດສິນໃຫ້ເດັກທີ່ອາຍຸຕ່ຳກວ່າ 7 ປີລົງມານີ້ໃຫ້ຢູ່ນຳແມ່ເນາະ. ແລະ ຄັນເກີນກວ່າ 7 ປີຂຶ້ນໄປ ແມ່ນໃຫ້ເດັກເປັນຜູ້ເລືອກວ່າລູກຊິຢູ່ກັບພໍ່ ຫຼື ກັບແມ່ເນາະ. ຖ້າວ່າລູກຢູ່ກັບພໍ່, ຜູ້ເປັນແມ່ກໍຕ້ອງໄດ້ປະກອບສ່ວນເປັນຊັບສິນເງິນຄຳໃນການລ້ຽງດູເດັກຫັ້ນ ຈົນຮອດອາຍຸ 18 ປີ. ຖ້າລູກອາຍຸ 10 ປີເນາະ ຢູ່ກັບໃຜ? ຖືວ່າສົມມຸດວ່າຢູ່ກັບແມ່, ຜົວນີ້ກໍຕ້ອງໄດ້ສົ່ງເງິນເນາະ, ສົ່ງຊັບສິນມາລ້ຽງດູເດັກທຸກໆເດືອນເນາະ, ໂດຍກຳນົດເອົາເຄິ່ງໜຶ່ງຂອງເງິນເດືອນຕ່ຳສຸດເຂົ້າໃນການລ້ຽງດູເດັກເນາະ. ປັດຈຸບັນນີ້ຂ້າພະເຈົ້າບໍ່ແນ່ໃຈວ່າ ເງິນເດືອນຕ່ຳສຸດຢູ່ໃນ ສປປ ລາວນີ້ ບໍ່ຮູ້ວ່າເຂົ້າລ້ານຫົກບໍ່ ຫຼືວ່າ 2 ລ້ານບໍ່ເນາະ ກໍຊິເປັນເຄິ່ງໜຶ່ງເນາະ ກໍຊິປະມານເດືອນລະ 800,000 ຫຼືວ່າລ້ານໜຶ່ງ ສຳລັບເດັກຕໍ່ຄົນໜຶ່ງເດ້ເນາະ. ຖ້າວ່າເດັກສອງຄົນສາມຄົນກໍຄູນໄປຕາມຫັ້ນເນາະ. ຖ້າວ່າເດັກຢູ່ກັບພໍ່ ຢູ່ນຳພໍ່ ແມ່ກໍຕ້ອງໄດ້ເປັນຜູ້ປະກອບສ່ວນເນາະ. ຖ້າວ່າເດັກຢູ່ກັບແມ່ ກໍພໍ່ກໍໄດ້ເປັນຜູ້ປະກອບສ່ວນເນາະ ສຳລັບການລ້ຽງດູຫັ້ນເນາະ. ສຳລັບການແບ່ງປັນສິນສົມສ້າງນີ້ເນາະ ອາດຈະຖືກແບ່ງຕາມການຮ້ອງຂໍກ່ອນ ຍັງບໍ່ທັນໄດ້ຢ່າຮ້າງກໍໄດ້ເນາະ ໃນກໍລະນີທີ່ວ່າຜົວ ຫຼື ເມຍຫາກມີການແຍກກັນຢູ່ເນາະ ມີການຜິດຖຽງລະກັນ ແລ້ວກໍແຍກກັນຢູ່ເນາະ ຫຼືວ່າໃນກໍລະນີທີ່ຜົວ ຫຼື ເມຍຫາກໄດ້ລັກເອົາສິນສົມສ້າງໄປນຳໃຊ້ໃນທາງທີ່ບໍ່ຖືກຕ້ອງ ບໍ່ມີຄວາມບໍລິສຸດໃຈຕໍ່ກັບສິນສົມສ້າງເນາະ ຫຼືວ່າຜົວ ຫຼື ເມຍຫາກໄດ້ຫາຍສາບສູນຕາມຄຳຕັດສິນຂອງສານ ອັນນີ້ກໍສິນສົມສ້າງອາດຈະຖືກແບ່ງໃນກໍລະນີນີ້ເນາະ ຫາກມີການຮ້ອງຂໍໃຫ້ມີການແບ່ງເນາະ. ແລະ ສ່ວນວ່າເວລາຢ່າຮ້າງກັນໄປຫັ້ນເນາະ ສຳລັບຄ່າດອງຄ້າງນີ້ ຄ່າດອງຄ້າງນີ້ ຖ້າວ່າຝ່າຍຊາຍເປັນຜູ້ຜິດນີ້ ຄ່າດອງຄ້າງເຂົາເອີ້ນວ່າລ່າມຕີນເຂີຍເນາະ ພາສາບ້ານນອກຄອກນາ ພາສາທົ່ວໄປນີ້ເຂົາວ່າລ່າມຕີນເຂີຍເນາະ. ຖ້າວ່າຝ່າຍຊາຍເປັນຝ່າຍທີ່ລະເມີດ ຫຼືວ່າຜິດເນາະ ຕົວຢ່າງວ່າໄປທຳມິດສະຈານບໍ ໄປທຳລາຍຮ່າງກາຍຂອງຜູ້ເປັນເມຍຕ່າງໆນີ້ ຄ່າດອງຄ້າງນີ້ມີເທົ່າໃດກໍຕ້ອງໄດ້ເອົາມາຈ່າຍໃຫ້ເບິດເນາະ. ແຕ່ສຳລັບຄ່າດອງຄ້າງນີ້ ຖ້າຝ່າຍຍິງເປັນຜູ້ຜິດເນາະ ຖືວ່າຕົກໄປເນາະ ຖືວ່າຕົກໄປ ເພາະຄ່າດອງນີ້ເປັນຂອງຝ່າຍຍິງເດ້ເນາະ ບໍ່ແມ່ນເປັນຂອງຝ່າຍຊາຍເນາະ. ອັນນີ້ລະແມ່ນຢາກໃຫ້ບັນດາທ່ານໄດ້ເຂົ້າໃຈເນາະ ແລ້ວກໍຊຶມຊັບກ່ຽວກັບການແບ່ງປັນສິນສົມສ້າງ ເອົາງ່າຍໆ ທີ່ວ່າປະມວນກົດໝາຍແພ່ງໄດ້ກຳນົດແນວນັ້ນເນາະ. ສະຫຼຸບກໍຄື ສຳລັບການແບ່ງປັນນີ້ ຊັບເດີມນີ້ເປັນຂອງໃຜຂອງມັນເນາະ ບໍ່ແຕະຕ້ອງຊັບເດີມຂອງກັນແລະກັນ. ສອງມາ ສິນສົມສ້າງໃຫ້ແບ່ງເຄິ່ງ ຖ້າບໍ່ມີຄວາມຜິດເນາະ. ຕົວຢ່າງການຢ່າຮ້າງໂດຍຄວາມສະໝັກໃຈນີ້ ອາດຈະບໍ່ມີຝ່າຍໃດເປັນຜູ້ຜິດດອກເນາະ ສະໝັກໃຈຢ່າຮ້າງກັນເນາະ ສິນສົມສ້າງນີ້ອາດຈະມີການແບ່ງເຄິ່ງເນາະ. ແຕ່ວ່າຖ້າຫາກການຢ່າຮ້າງໂດຍຄຳຕັດສິນຂອງສານນີ້ ອາດຈະມີຝ່າຍໃດຝ່າຍໜຶ່ງເປັນຜູ້ຜິດ ເພາະສະນັ້ນ ຝ່າຍທີ່ຜິດຫັ້ນອາດຈະໄດ້ແຕ່ໜຶ່ງສ່ວນ ອີກສອງສ່ວນຈະຕົກເປັນຂອງຝ່າຍທີ່ບໍ່ຜິດເນາະ. ແລະ ສຳລັບທັງນີ້ທັງນັ້ນ ກໍກ່ອນຈະນຳເອົາສິນສົມສ້າງມາແບ່ງກັນຫັ້ນ ກໍຕ້ອງໄດ້ຫັກຄ່າລ້ຽງດູລູກອອກກ່ອນເນາະ ເພື່ອເປັນຄ່າໃຊ້ຈ່າຍໃນການລ້ຽງດູເດັກທີ່ຍັງບໍ່ທັນຮອດກະສຽນອາຍຸ ເພື່ອຮັບປະກັນໃຫ້ເດັກຫັ້ນໄດ້ຮັບການດູແລລ້ຽງດູ ໃຫ້ມັນມີການພັດທະນາການທາງດ້ານຮ່າງກາຍ ແລະ ກະທາງຈິດໃຈເນາະ ເພື່ອເປັນການປົກປ້ອງສິດ ແລະ ຜົນປະໂຫຍດຂອງເດັກເນາະ. ສຳລັບ EP ນີ້ ຂ້າພະເຈົ້າກໍຊິໄດ້ມາອະທິບາຍຫຍໍ້ໆ ໃຫ້ບັນດາທ່ານໄດ້ຮັບຮູ້ໄດ້ຟັງກັນ ເພື່ອໃຫ້ຄວາມເຂົ້າໃຈເນາະ. ກໍຫວັງວ່າຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ ກົດ Subscribe ແລະ ກົດກະດິ່ງໄວ້ເນາະ ເພື່ອແຈ້ງເຕືອນໃນຄລິບຕໍ່ໄປ. ສຳລັບ EP ນີ້ຈົບພຽງເທົ່ານີ້. ຂໍຂອບໃຈ.